ດູວິທີເຂົາຈະຂຶ້ນມານີ້ ຕ່າງຟອກຕ່າງຟືນ ແກ່ລູກແກ່ເຕົ້າມາເນາະ. ໂອ້ ຄ່ອຍໆ ຄ່ອຍໆ ໂອ້ ເກັ່ງເນາະ. ໄປຫຍັງມາ? ໄປໄຮ່. ໂອ້ ເປລູກມານຳເນາະ. ຫາໄຮ່ບໍ່ຊ່ວງເນີ້ຍ? ຫາໄຮ່ເນາະ. ໂອ້ ໂອ້ຍ ມົມແມມແທ້. ຫາໄຮ່ໂອເນາະ. ຈຸດໄຮ່ຂີ້ໝິນໝໍ້. ປ້າ ເພິ່ນກຳລັງເດີນທາງມາທຸກຄົນ ເພິ່ນໄປໄຮ່ມາເນາະພຸ້ນ. ອໍ ຢູ່ເມືອງ. ໂອ້ ບັນຍາກາດທຸກຄົນ ພຸ້ນນະ ເຂົາເຈົ້າກຳລັງເດີນທາງກັບນະ ຄົນບັກຫຼາຍໆໜຶ່ງ ຄັກ. ໄກບໍ່ໄຮ່ນະ? ໂອ້ ໄກຫວາ ເພາະວ່າເດີນທາງໄກປະມານ 5 ກິໂລນີ້ແຫຼະ. ປ້າ ລະຍ່າງມາ? ຍ່າງມານີ້. ກັບມາຈັກໂມງ? ກັບມາແຕ່ 4 ໂມງ. 4 ໂມງພຸ້ນນະ. ປ້າ ດຽວນີ້ 5 ໂມງປາຍເນາະທຸກຄົນ. ຫຼັງຈາກເຮົາເຊົາເມື່ອຍເນາະ ກິນເຂົ້າຢູ່ເຮືອນນ້ອງຊາຍຢູ່ນີ້ບຶດໜຶ່ງທຸກຄົນ. ຄວາມຈິງເຮົາເອົາເຂົ້າມາກິນຊ່ວຍແຫຼະທຸກຄົນ ແຕ່ວ່າເຮົາໄປກິນເຂົ້າປຽກເນາະ ຫຼືວ່າກ໋ວຍຕຽວຢູ່ທີ່ຝັ່ງນັ້ນເນາະ ເຮົາກໍຢູ່ປຽງຊໍ ເຮົາກໍໄດ້ອີ່ມເນາະ ເຮົາກໍເລີຍບໍ່ກິນເນາະ. ບັດນີ້ຍ່າງຫຼາຍແລ້ວມັນຢາກກິນເຂົ້າ ເຮົາກໍເລີຍມາພັກກິນເຂົ້າທຸກຄົນ. ດຽວນີ້ເຮົາຊິພາທຸກຄົນເລາະເບິ່ງບັນຍາກາດໃນໝູ່ບ້ານສະເຂດອີກຕື່ມຈັກວິດີໂອໜຶ່ງນະທຸກຄົນນະ. ນີ້ ບ້ານເຮືອນເຂົາເຈົ້າກໍຖືວ່າງາມເນາະ ງາມ ທາສີ ສີນີ້ແມ່ນສີສະໄຕຂອງເຂົາເຈົ້າເລີຍທຸກຄົນ. ແຕ່ລະຫຼັງກໍຈະເປັນສີນີ້ເນາະ. ໂອ້ ຂັບລົດບັກເກັ່ງໆໜຶ່ງເນາະ ນີ້. ໂອ້ ຂັບລົດເກັ່ງຄັກທຸກຄົນ. ຫົນທາງບໍ່ແມ່ນອັນນັ້ນເນາະທຸກຄົນ ບໍ່ແມ່ນງ່າຍໆເດ້ ບັກຊັນໆໜຶ່ງນີ້ ເປັນພູລົງໄປເລີຍເນາະ. ພຸ້ນ ເຂົາເຈົ້າກົນເອງເນາະ. ອັນນີ້ເປັນເສັ້ນທາງໄປສູ່ບ່ອນທຳການຜະລິດຂອງເຂົາເຈົ້ານະທຸກຄົນ. ພຸ້ນ ໄປພຸ້ນ ເຫັນບໍ່ ລົດມາພຸ້ນ. ອັນນີ້ແມ່ນເສັ້ນທາງທີ່ວ່າເຂົາເຈົ້າບຸກເບີກເອງນະ ເຂົາເຈົ້າໃຊ້ຈົກໃຊ້ສຽມກົນ ໃຊ້ແຮງງານຄົນກົນເນາະ ກົນເພື່ອເຮັດທາງໄປຫາບ່ອນທຳການຜະລິດຂອງເຂົາເຈົ້າເນາະ. ເວລາຕີເຂົ້າຕີນ້ຳ ເຂົາເຈົ້າກໍຈະຕັ້ງລົດຈັກມານະ ມາຮອດພີ້ແຫຼະທຸກຄົນເນາະ. ແຕ່ວ່າເວລາຝົນຕົກມາກໍຍາກໜ້ອຍໜຶ່ງທຸກຄົນ ມັນມື່ນຫົນທາງເນາະ. ຕອນນີ້ຖືວ່າເປັນເວລາຢູ່ 17 ໂມງເນາະທຸກຄົນ ກໍຄື 5 ໂມງ 47 ນາທີເນາະ. ໂອ້ ຖືວ່າຄ່ຳແລ້ວໄດ໋ນີ້. ໃຫ້ເຮົາຈະເດີນທາງກັບນີ້ຖືວ່າແນ່ນອນຢູ່ແລ້ວທຸກຄົນ ຕ້ອງມືດກາງທາງແນ່ນອນເນາະ. ເພາະວ່າໃຊ້ເວລາອອກຈາກນີ້ໄປກໍຖືວ່າໄກພໍສົມຄວນເນາະ. ເຮົາຊິໄດ້ກັບນີ້ຖືວ່າແນ່ນອນວ່າຕ້ອງມືດເນາະ. ເດ້ທຸກຄົນ ເບິ່ງເອີຍ ເບິ່ງເສັ້ນທາງລົດເຂົາເຈົ້າຂຶ້ນມານີ້ ທ່ຽວໄດ້ສະບາຍເລີຍເນາະ. ໂອ້ ຄວາມຊັນ ເບິ່ງດູ ຊັນຂຶ້ນໄປເລີຍ. ໄປ ພາທຸກຄົນເບິ່ງອາກາດຢູ່ລຸ່ມອີກຕື່ມເນາະ. ນີ້ກໍຈະເປັນເສັ້ນທາງຊັນລົງມາ ແລ້ວກໍຈະມີບ້ານເຮືອນເຂົາເຈົ້າຕັ້ງຢູ່ບໍລິເວນນີ້ລຽງກັນລົງມາເລີຍທຸກຄົນເນາະ. ບ້ານນີ້ຍອມຮັບວ່າເຂົາເຈົ້າພັດທະນາໄວທຸກຄົນເນາະ. ກ່ອນໜ້ານັ້ນຖືວ່າເຮືອນມີແຕ່ຕູບ ເຮືອນຢາວ ເຮືອນມຸງຫຍ້າເນາະ, ແຕ່ວ່າຫຼັງໆນີ້ເຮົາມາກໍຖືວ່າ ໂອ້ ເຂົາເຈົ້າປຸກເຮືອນ ປຸກຢາວ ປຸກເຮືອນນີ້ງາມຫຼາຍແລ້ວເນາະ. ດູວິທີເຂົາເຈົ້າຂຶ້ນມານີ້ ຕ່າງຟອກຕ່າງຟືນ ແກ່ລູກແກ່ເຕົ້າມາເນາະ. ໂອ້ ຄ່ອຍໆ ຄ່ອຍໆ ໂອ້ ເກັ່ງເນາະ. ການນຳໃຊ້ນ້ຳບ້ານນີ້ກໍເຊັ່ນດຽວກັນ ເປັນລະບົບນ້ຳລິນໝົດເນາະທຸກຄົນເນາະ. ເຂົາເຈົ້າກໍຈະຕໍ່ມາແຕ່ເທິງພຸ້ນແຫຼະເນາະ. ຊ່ວງນີ້ຖືວ່າຂາດນ້ຳຫຼາຍເນາະ, ປະຊາຊົນແຖວໆນີ້ຖືວ່າຂາດນ້ຳເນາະ ເພາະວ່ານ້ຳຫົວງານມັນແຫ້ງທຸກຄົນເນາະ. ບ້ານເຮືອນກໍຈະງາມເລີຍເນາະ. ຂີ່ລົດເກັ່ງເນາະ ຂີ່ລົດເກັ່ງເນາະ. ທາງຊັນເດ້ທຸກຄົນ. ກໍຈະມີອີກຈຳນວນໜຶ່ງເນາະທຸກຄົນ ຢູ່ຮອດລຸ່ມພຸ້ນແຫຼະເນາະ. ເສັ້ນທາງເຂົາເຈົ້າເປັນເຮືອນ ເປັນບ້ານເຮືອນເຂົາເຈົ້າໄປເລື້ອຍໆ ຊັນລົງໄປລຸ່ມພຸ້ນເນາະ. ບ້ານເຮືອນເຂົາເຈົ້າແຕ່ລະຫຼັງກໍຈະຄ້າຍໆກັນນີ້ເນາະ. ເຮົາກໍຈະພາຊົມບັນຍາກາດຢູ່ແຖວໆນີ້ເນາະ. ຊິຍ່າງລົງໄປລຸ່ມກໍເມື່ອຍແລ້ວທຸກຄົນ. ນີ້ ໂອ້ ບັກມ່ວງນີ້ກໍຈັບຫຼາຍໜ່ວຍຢູ່ເນາະ ບັກມ່ວງ. ໂອ້ ທາງນີ້ນ້ຳຖືວ່າສະດວກໄດ໋ເນາະ. ນີ້ ອັນນີ້ກໍຈະເປັນບ່ອນລະບາຍນ້ຳ ທາງນ້ຳ. ສະດວກຢູ່ບໍ່ນ້ຳນະ? ໄດ້ຢູ່ເນາະ ສະດວກຢູ່ເນາະ. ອັນນີ້ອອກຢູ່ທຸກຄົນ ມີແຕ່ແຖວໆເທິງທຸກຄົນທີ່ວ່າຂາດນ້ຳເນາະ. ຢູ່ແຖວໆເທິງມັນຈະນ້ຳບໍ່ຄ່ອຍມີມາປານໃດເນາະ ເພາະວ່າມັນຢູ່ສູງແດ່ນະ. ຢູ່ບໍລິເວນນີ້ເຂົາເຈົ້າອາດຈະໃຊ້ທໍ່ເຂົາເຈົ້າສ່ວນໂຕເອງເນາະ ເຂົາເຈົ້າກໍຈະຕໍ່ມາແຕ່ຫ້ວຍພຸ້ນ ແລ້ວກໍລົງມານຳໃຊ້ຢູ່ບໍລິເວນລຸ່ມນີ້ກໍຖືວ່າສະດວກຢູ່ເນາະ. ນີ້ຈະເປັນເຮືອນຊານຢູ່ນຳພູນຳຜາເນາະ ບ້ານເຮົາເນາະ. ບໍລິເວນນີ້ຖືວ່າກົນເອົາເລີຍແມ່ນບໍ່ອ້າຍ? ບ່ອນເຮົາປຸກເຮືອນນີ້ແມ່ນກົນເອົາເອງເນາະ ໃສ່ຈົກກົນນີ້ທຸກຄົນນະ. ປົກກະຕິມັນກໍຈະເປັນພູໄປແນວນີ້ແຫຼະເນາະ. ນີ້ ບ່ອນປຸກເຮືອນເຂົາເຈົ້າກໍກົນດິນເນາະ ກົນເປັນບ່ອນປຸກເຮືອນ ແລ້ວຄົນກໍປຸກໄປຕາມໝ່ອງນີ້ແຫຼະ. ບັນຍາກາດກໍເລີ່ມມືດແລ້ວທຸກຄົນ ກໍຊິໄດ້ເດີນທາງຂຶ້ນໄປເທິງພຸ້ນແຫຼະເດ້. ຂຶ້ນໄປເທິງບໍ່? ຂຶ້ນ ວິວບໍ່ງາມບໍ່? ອໍ ເລີ່ມມືດແລ້ວໃດ໋ ເລີ່ມກອງ ເລີ່ມບໍ່ເຫັນແລ້ວໃດ໋ນີ້. ໄປຫຍັງມາ? ໄປໄຮ່. ໂອ້ ເປລູກມານຳເນາະ. ຫາໄຮ່ບໍ່ຊ່ວງນີ້? ຫາໄຮ່ເນາະ. ໂອ້ ຫາແບບຮື ທີ່ວ່າເຮົາຈູດແລ້ວມັນບໍ່ໄໝ້ນີ້ນະ ເຂົາເຈົ້າກໍຮື ຫາໄຮ່. ໂອ້ຍ ມົມແມມແທ້. ຫາໄຮ່ໂອເນາະ. ຈູດໄຮ່ ຂີ້ໝິ່ນໝໍ້. ປ້າ ເພິ່ນກຳລັງເດີນທາງມາທຸກຄົນ ເພິ່ນໄປໄຮ່ມາເນາະພຸ້ນ. ອໍ ຢູ່ບ່ອນໃດ? ຢູ່ເມືອງ. ໂອ້ ບັນຍາກາດທຸກຄົນ ພຸ້ນນະ ເຂົາເຈົ້າກຳລັງເດີນທາງກັບນະ ຄົນບັກຫຼາຍໆໜຶ່ງ ຄັກ. ໄກບໍ່ໄຮ່ນະ? ໂອ້ ໄກຫວາ ເພາະວ່າເດີນທາງໄກປະມານ 5 ກິໂລນີ້ແຫຼະ. ປ້າ ລະຍ່າງມາ? ຍ່າງມານີ້. ກັບມາຈັກໂມງ? ກັບມາແຕ່ 4 ໂມງ. 4 ໂມງພຸ້ນນະ. ປ້າ ດຽວນີ້ 5 ໂມງປາຍເນາະທຸກຄົນ. ແມ່ນແຕ່ 6 ໂມງແລ້ວນະ. ດຽວນີ້ 6 ໂມງຍ່າງແລ້ວ. 6 ໂມງຍ່າງແລ້ວ ຍ່າງປະມານ 3 ນາທີ 8 ນາທີນະ. ໂອ້ ໄກເນາະ. ໄກຢູ່ຫວາ. ໂອ້ ພຸ້ນ ທຸກຄົນເຂົາເຈົ້າເດີນທາງມາແຕ່ພຸ້ນເນາະ ຖືວ່າໄກພໍສົມຄວນເນາະ. ຜູ້ມີລົດຈັກກໍໄຄແດ່ເນາະ. ຜູ້ມີລົດຈັກກໍໄຄເດ້. ໂອ້ ອຸ້ມລູກອຸ້ມເຕົ້າມານີ້. ອ້າຍຢູ່ແຂວງໄຊຍະບູລີນີ້ຕິ? ອ້າຍຢູ່ເມືອງນີ້ແຫຼະ. ຢູ່ເມືອງ. ຢູ່ເມືອງ. ອັນນັ້ນໝູ່ມາແຕ່ອຸດົມໄຊ ພາເພິ່ນມາເລາະ. ໂອ້ ຕັດຜົມບໍ່ເປັນ ຊົງນີ້ສຸດ. ຊົງຜົມເທ່ເນາະ ຊົງຜົມນີ້ເນາະ. ນີ້ເພິ່ນກຳລັງເດີນທາງມາເນາະ. ອ້າ ຜູ້ນ້ອຍໆ ໜ້າດຳເລີຍ. ຂ້ອຍກໍເພິ່ງກັບຢູ່ຜູ້ນ້ອຍ. ມາເລີຍ ມາເລີຍຊັ້ນ ມາເລີຍ ມາເລີຍ ບໍ່ເປັນຫຍັງ ບໍ່ເປັນຫຍັງ ກາຍມາເລີຍ. ເພິ່ນໄປຫາໄຮ່ທຸກຄົນເນາະ ແບບໄມ້ທີ່ວ່າໄຟໄໝ້ນະເນາະ ແລ້ວກໍຈັບໄປຈັບມາ ແລ້ວກໍລູບໜ້າກໍດຳເນາະ. ໂອ້ ເຫັນບໍ່? ຜູ້ນ້ອຍໆ ໄປຫາໄຮ່ນຳແມ່ແລ້ວເນາະທຸກຄົນເນາະ. ໄປຮືຫຼືໄປຫາ ອັນຄວາມໝາຍອັນດຽວກັນເດີທຸກຄົນເນາະ. ແບບໄປຈັບໄປກອງໄວ້ແລ້ວຊິຈູດໃຫ້ມັນໄໝ້ຫັ້ນນະເນາະ. ໂອ້ຍ ໜ້າດຳແມ່ອີ່ຫຼ້າເອີຍ. ຕັ້ງທ່າຕິເນາະ. ເປຟືນເມືອພ້ອມນະ. ໂອ້ ໜັກຕ່າງເດ້. ເມືອບ້ານອອກຈາກໄຮ່ມາ ເຂົາເຈົ້າກໍຈະເປຟືນເປເອີຍມາພ້ອມແຫຼະເນາະ ເອົາມາດັງໄຟມື້ແລງຊີ້ນະ ດັງໄຟໜຶ້ງເຂົ້າໜຶ້ງເອີຍ ປະມານນີ້ແຫຼະທຸກຄົນເນາະ. ນີ້ທຸກຄົນ ຍ່າງມາແຕ່ໄກເນາະ ໄກເນາະ ໄຮ່ເຂົາເຈົ້າເນາະ. ໂອ້ ມາແຕ່ພຸ້ນທຸກຄົນ ຈຸດພິເສດຈະໜ້າດຳໝົດທຸກຄົນເລີຍທຸກຄົນ. ຜູ້ນີ້ກໍແບກໄມ້ເໝືອນກັນນະ ດຳໆ ເອົາພຸ້ນ. ໄມ້ນີ້ບໍ່ໄຮ່ນະ? ໄມ້ນີ້ບໍ່? ບໍ່ໄມ້ດີນະ ຂ້ອຍດຳເນາະ. ເຮັດໄກ່ບໍ່? ຢູ່ແຖວໆ ໝໍນີ້ເນາະ ບໍ່ໄກເນາະ. ແຕ່ວ່າຍ່າງມານີ້ຕິ ໂອ້ ໄກ. ໄປ ເຮົາຍ່າງໄປນີ້ອີກຕື່ມທຸກຄົນ. ນີ້ ເພິ່ນກຳລັງພວມຈະແຕ່ງຢູ່ຄົວກິນນະທຸກຄົນ. ນັ້ນນະ ເອີ້ນອ້າຍວ່າເປັນໂຈນ ບໍ່ມີຕິ ເຂົາວ່າເນາະ ບໍ່ມີໂຈນ. ນັ້ນນະ ນີ້ ໂອ້ ເຮືອນງາມຄັກເດີເຮີ້ຍ. ນັ້ນນະ ໂອ້ ໄມ້ແປກບໍ່ນີ້? ບໍ່ແມ່ນເນາະ. ບໍ່ແມ່ນໄມ້ແປກ. ແຕ່ວ່າທາສີນີ້ຄັກຂະໜາດ ເຂົ້າກັນຄັກເນາະ. ອູ້ ບັນຍາກາດບ້ານນີ້ຄັກຂະໜາດເດີ. ເອີ້ນໂຈນ ໂຈນບໍ່ມີຕິ ໂຈນນີ້ນະ. ບໍ່ມີ ບໍ່ມີ ຂ້ອຍມາສອງເທື່ອແລ້ວ. ນີ້ ບັນຍາກາດ ເຂົາຖ່າຍບ້ານຖ່າຍເມືອງ. ຈັ່ງໃດມື້ນີ້ມາທ່ຽວ ພາມາຫຼິ້ນຢູ່ນີ້ນີ້? ກະເມື່ອຍເຕີບ. ເມື່ອຍອະ. ເມື່ອຍຂຶ້ນພູ. ໂອ້ ຖາມຕົວເອງ. ໂອ້ ແທນທີ່ອັນເຈົ້າຂອງຖິ່ນຈະຖາມແຂກເນາະ ເນາະ ແຂກມາຖາມເຈົ້າຖິ່ນ. ເອົາ ຖາມແລ້ວເດ້ ຕອນຂັບລົດມາເປັນຈັ່ງໃດ ໂອເຄບໍ່? ໂອ້ ເສົາສາຍໄຟນີ້ກໍຕ່ຳເດີ. ໃສ່ຫຼັກໄມ້ເດ້ນີ້ ເຫັນບໍ່? ໂອ້ ທາງລຸ່ມນີ້ຄືວ່ານ້ຳສະດວກທຸກຄົນ ປ່ອຍຖິ້ມເນາະ ທາງລຸ່ມເນາະ ວ່າທາງເທິງສະວ່າອຶດນ້ຳເດ້ນີ້. ຖືວ່າສຸດກັບຫຼັງນີ້ ໝົດກັບຫຼັງຫັ້ນ. ບໍ່ ບ້ານຂ້ອຍສະດວກເນາະ ບໍ່ອັດກໍໄດ້ເນາະ ນ້ຳນີ້ເນາະ. ນີ້ ບາງຈຸດຂາດນ້ຳທຸກຄົນ ແຕ່ວ່າບາງຈຸດນີ້ສະດວກເນາະ ກໍອາດຈະເກີດແບບເຂົາເຈົ້າຕໍ່ມາເອງຫັ້ນນະ ຊື້ສາຍມາເອງເນາະ. ເຂົາເຈົ້າຊື້ມາເອງ ແລ້ວກໍໃສ່ ຄັນຖ້າມັນອອກຫຼາຍທີ່ເຂົາເຈົ້າກໍປະໄວ້ແນວນີ້ເດ້ເນາະ. ອັນຜູ້ອື່ນບໍ່ຊື້ນຳເຮົາ ເຮົາກໍບໍ່ໃຫ້ໃຊ້ນຳແມ່ນບໍ່? ແຕ່ວ່ານ້ຳລິນແທ້ໆ ຂອງພັກຂອງລັດເອົາມາໃຫ້ແທ້ ມັນແຫ້ງທຸກຄົນເນາະ. ຕອນເຮົາຢູ່ເທິງຫັ້ນ ຖືວ່າແມ່ນຂອງສາຍນ້ຳລິນຂອງເມືອງແຫຼະເນາະ ທີ່ວ່າມາຕໍ່ໃຫ້ບ້ານເນາະ. ແຕ່ວ່າມັນ ຊ່ວງນີ້ແມ່ນນ້ຳແຫ້ງເນາະ ນ້ຳຫົວງານມັນນະ ມັນແຫ້ງເນາະ. ແຕ່ວ່າອັນນີ້ເຂົາເຈົ້າໄປຕໍ່ມາເອງເນາະ ອັນນີ້. ອັນນີ້ເສັ້ນທາງໄປທຳການ ໄປຫາບ່ອນທຳການຜະລິດຂອງເຂົາເຈົ້າ ເຂົາເຈົ້າໃສ່ຈົກໃສ່ສຽມຂົນເອງໄດ໋ ແຮງງານຂົນໄດ໋ ອັນນີ້ນະ. ພຸ້ນໄປທາງນັ້ນພຸ້ນ ເອົາລົດຈັກໄປໄດ້ເນາະ. ແມ່ນແລ້ວຫວາ? ແມ່ນໆ ຖ້າກ່ອນ. ບ້ານເຮືອນເຂົາເຈົ້າທຸກຄົນ ບາງຫຼັງກໍງາມ ບາງຫຼັງກໍຍັງເປັນຕູບຢູ່ເນາະ. ບໍ່ຊິຖ່າຍຈະໄດ້ເລີຍ ກິນໄປກິນມາເລີຍເພິ່ນນະ. ບໍ່ເວົ້າ ເດີນທາງກັບທຸກຄົນ ຄ່ຳແລ້ວເນາະ. ຮະ? ໄປໃສຊິ? ຕັ້ງມາບ້ານເຮົານີ້ແຫຼະ. ກໍແມ່ນແຫຼະ. ຈະໄປທ່ຽວທີ່ລາວ. ກໍແມ່ນລະ ເພິ່ງມາປະເທດລາວເປັນຄັ້ງແລກ. ກໍແມ່ນຢູ່ ມາຈາກຝັ່ງໂນ້ນ. ກໍແມ່ນຢູ່ ມາທ່ຽວບ້ານເຮົາເນີ້ຍ. ກໍແມ່ນຢູ່ ໄມ່ເຄີຍເຫັນ ຢາກຈະເຫັນໝູ່ບ້ານ ຢາກເຫັນໝູ່ບ້ານສະເຂດ. ບ້ານສະເຂດສວຍເນາະ. ຄົນກໍໜ້າຮັກເນາະ. ແມ່ນໜ້າເຮົານະ ໜ້າເຮົາ. ໂອ້ ທຸກຄົນ ພຸ້ນ ຕາກເຄື່ອງຕາກຂອງຂຶ້ນມາ. ລົດວິບາກຂອງ ເອົາ ຄ່ອຍໆ ລົ້ມ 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 ໂອ້ຍ. ສ່ຽວ ພຸ້ນ ຜູ້ນີ້ຍັງມີລູກນ້ອຍມາອີກຕື່ມນີ້. ເກັ່ງ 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 ຂັບລົດນີ້. ກັບບ້ານກ່ອນ. ເອີ ບໍ່ເປັນຫຍັງ ດຽວມື້ອື່ນຈະມາໃໝ່. ມື້ອື່ນພຸ້ນນະ. ນີ້ ວ່າຈະໄປແວ່ເຮືອນໃນບ້ານສົມສັກກໍບໍ່ເກີດສ່ຳໃດ ຄ່ຳແລ້ວນີ້. ແມ່ນແລ້ວ ສະບາຍດີ. ມັນມືດແລ້ວ ມັນກ້ອງບໍ່ແຈ້ງແລ້ວ ຊິເດີນທາງກັບກ່ອນ ມື້ອື່ນມາຫາໃໝ່ເດີ. ເອີ ໂອ້ ງາມ ງາມຄັກ ສີເຮືອນເຂົາເຈົ້ານີ້ ສີທອງອອງຕອງເລີຍ. ມືດ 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 ດຽວ ນີ້ ໄປປິດຄລິບຊະ. ປິດຢູ່ທາງເຄິ່ງ. ເບິດແລ້ວເນາະ. ເອີ ເຮົາຊິເດີນທາງຂຶ້ນແລ້ວທຸກຄົນ ມັນມືດແລ້ວເນາະ. ຂຶ້ນໄປຫາລົດເຮົາຢູ່ເທິງພຸ້ນ. ແນ່ນອນມື້ນີ້ເຮົາມືດຢູ່ກາງທາງເລີຍແຫຼະທຸກຄົນ ໄດ້ໄຕ້ໄຟລົດເດີນທາງໃນມື້ແລກນີ້ເຮົາ. ພໍອອກຈາກບ້ານນີ້ໄປກໍຈະເປັນບ້ານກໍເນາະ ບ້ານກໍ ແລ້ວກໍບ້ານສະຫຼາ ແລ້ວກໍກອງທ່ຽງ ແລ້ວກໍພູເລີນ ແລ້ວກໍຄ່ອຍໄປຮອດດອຍກາວທຸກຄົນເນາະ. ຍັງອີກໄກເດ້ເນາະ ເຮົາເຫັນຢູ່ໃກ້ໆຢູ່ທຸກຄົນ ແຕ່ວ່າເຮົາໄປມັນໄດ້ໃສ່ເລກໜຶ່ງເລກສອງໄປເລື້ອຍໆຊີ້ນະ ມັນກໍເຮັດໃຫ້ເວລາເຮົາເສຍໄປເນາະ. ນີ້ ບໍ່ໄດ້ຖາມບ່າວຫຼັງເນາະວ່າເປັນຈັ່ງໃດ ຫຼາບບໍ່ເນາະ. ບ່າວຫຼັງມາຫາທຸກຄົນ ໄດ້ພາເພິ່ນມາປະຈົນໄພເນາະ ສາຍລຸຍເພິ່ນວ່ານະ. ໂອ້ ທາງລົດເຂົາເຈົ້າເດ້. ເອີ ໃນທາງລົດນີ້. ເອີ ຄວາມຈິງເຮົາຕັ້ງກ້ອງແນວນີ້ມັນບໍ່ໄດ້ສູງທຸກຄົນ ແຕ່ວ່າເຮົາເອົາລົງລຸ່ມໆເບິ່ງແມ. ເບິ່ງທາງລົດເນາະ ຄວາມສັ້ນ. ດຽວເບິ່ງລົດເຂົາລົງມາກ່ອນ. ໂອ້ ເກັ່ງ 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 ຂັບລົດເກັ່ງຫຼາຍພຸ້ນ. ແບບນີ້ເລີຍເນາະ ເສັ້ນທາງ ແຈັບ ເກັ່ງຫຼາຍ ເກັ່ງຫຼາຍ. ສັ່ນຫຼາຍທຸກຄົນ. ທຳມະດາ ເວລາມັນສັ່ນເລີຍ. ເອີ ຢ້ານຄົນນີ້ບໍ່ໄດ້ ຄ່ອຍໆ ຄ່ອຍໆ ຢ່າລົດລົ້ມ. ໂອ້ ບໍ່ເຮັດຫາຍໃຈອອກປາກແລ້ວທຸກຄົນ ຂຶ້ນພູມາເລື້ອຍໆເນາະ. ໃຫ້ບ່າວຫຼັງຂັບນີ້ແພ້ເຂົາຢ່າງດຽວເລີຍນະ. ບໍ່ແມ່ນເຂດເຮົາ ເຮົາບໍ່ເລີນທາງ ດຽວຄ່ອຍໄປຄ່ອຍມານະ ບໍ່ເລີນທາງ. ບ່າວຫຼັງກັບບ່າວສິດກໍກຳລັງຈະກັບແລ້ວ. ລົດນີ້ຈອດໄວ້ຢູ່ເທິງພຸ້ນ. ເຮົາຂາຍຢູ່ 10,000 ເຂົາເອົາ 20,000. ຜູ້ຄູ່ຜູ້ຄົນທີ່ວ່າລຸກຈາກໄຮ່ມາກໍອາບນ້ຳອາບທ່າແລ້ວທຸກຄົນ ບັ້ນຟືນ ບັ້ນຟືນບັ້ນເອີຍ ໄປດັງຟືນດັງໄຟ ແຕ່ງຢູ່ຄົວກິນເຂົາເຈົ້າເນາະ. ໂອ້ຍ ນີ້ຄັນໂຕຊິເອົາລຸຍໃຫ້ນະ ເອົາແນວນີ້. ນີ້ ໂອ້ ຂາໄກ່ຫວາ ບິກ ໄອ້ນີ້ກ່ອນເດີ ບໍ່ຢູ່ລະຕິ. ໂອ້ຍ ເມື່ອຍເລີຍທຸກຄົນ. ໂອ້ ຫຼັງນີ້ເພິ່ນເຮັດໃໝ່ທຸກຄົນ ເພິ່ນຍັງບໍ່ໄດ້ທາສີເລີຍເນາະ. ປ່ຽນຄອນເທັນແລ້ວ ເຂົ້າເມືອງ. ນີ້ ປາດ ຄັນໄດເຂົາ ຄໍແຫ້ງແລ້ວທຸກຄົນ ຍ່າງຫຼາຍໂພດ. ຂຶ້ນເມືອເນາະ. ອ້າວ ມີຄົນມາຫຼິ້ນມາຢອກເຮົາແລ້ວ ເນາະ. ໂອເຄທຸກຄົນ ວິດີໂອຢູ່ທີ່ບ້ານສະເຂດ ເຮົາກໍຈະຂໍຢຸດໄວ້ແຕ່ສ່ຳນີ້ກ່ອນເນາະທຸກຄົນ ເມື່ອຍລະ ແລ້ວກໍອີກຢ່າງໜຶ່ງກໍຄ່ຳແລ້ວເນາະ. ເຮົາສອງຄົນຈະເດີນທາງກັບດອຍເນາະ ກໍຄືບ້ານເຮັດສະຫວັນເມືອງ ບ້ານທີ່ວ່າບໍ່ເຮັດຢູ່ເນາະ. ບ້ານດອຍກາວ. ເອີ ບ້ານດອຍກາວ. ຕອນນີ້ຄ່ຳແລ້ວເນາະ ເຮົາຂໍເອົາໄວ້ວິດີໂອນີ້ເອົາໄວ້ເທົ່ານີ້ກ່ອນເນາະທຸກຄົນ ໄວ້ເຈີກັນໃໝ່ EP ຕໍ່ໄປເນາະ. ບາຍບາຍ.